ບາຍດີ, ວິດີໂອນີ້ຈະເປັນວິດີໂອແນະນຳໃນການສ້າງບັນຊີ Gmail ແລະ ບັນຊີ Google Play Store ເພື່ອດາວໂຫຼດແອັບພລິເຄຊັນຕ່າງໆ. ກ່ອນທີ່ຈະເລີ່ມປະຕິບັດ, ໃຫ້ກົດເປີດທີ່ Mobile Data ເພື່ອເປີດອິນເຕີເນັດຂອງທ່ານ. ຫຼັງຈາກນັ້ນໃຫ້ເຂົ້າໄປທີ່ໜ້າຕ່າງແອັບໃນມືຖືຂອງທ່ານ ແລ້ວກົດທີ່ແອັບ Play Store. ຫຼັງຈາກເຂົ້າມາແລ້ວໃຫ້ກົດທີ່ຄຳວ່າ Sign In. ກົດທີ່ຄຳວ່າ Create Account ແລະ ກົດທີ່ຄຳວ່າ For Myself. ກົດທີ່ຫ້ອງທີໜຶ່ງ ໃສ່ຊື່ແທ້ຂອງທ່ານ. ຊື່ ແລະ ນາມສະກຸນຂອງທ່ານແມ່ນຕ້ອງໃສ່ເປັນພາສາອັງກິດ ແລະ ຕໍ່ມາແມ່ນໃສ່ນາມສະກຸນຂອງທ່ານ. ກົດທີ່ຄຳວ່າ Next. ໃສ່ວັນເດືອນປີເກີດ. ກົດທີ່ຫ້ອງທີໜຶ່ງຈະມີໜ້າຕ່າງສະແດງຂຶ້ນມາ, ເຊິ່ງເທິງສຸດຈະແມ່ນເດືອນ 1 ແລະ ລຽງລຳດັບລົງໄປຈົນຮອດສຸດທ້າຍຈະແມ່ນເດືອນ 12. ກົດທີ່ຫ້ອງທີສອງເພື່ອໃສ່ວັນເກີດຂອງທ່ານ. ກົດທີ່ຫ້ອງທີສາມເພື່ອໃສ່ປີເກີດຂອງທ່ານ. ຕໍ່ມາກົດທີ່ບລັອກ Gender ເພື່ອເລືອກເພດຂອງທ່ານ. Female ຈະເປັນເພດຍິງ ແລະ Male ຈະເປັນເພດຊາຍ. ແລ້ວກົດທີ່ຄຳວ່າ Next. ທາງລະບົບ Google ຈະມີຊື່ອີເມວຕົວຢ່າງມາໃຫ້ທ່ານເລືອກ ແລະ ທ່ານສາມາດເລືອກເອົາອັນທຳອິດໄດ້ເລີຍ. ເມື່ອເລືອກແລ້ວໃຫ້ກົດທີ່ຄຳວ່າ Next. ໃສ່ລະຫັດອີເມວຂອງທ່ານທີ່ຫ້ອງທີໜຶ່ງ, ເຊິ່ງລະຫັດທີ່ໃສ່ຕ້ອງມີແປດໂຕຂຶ້ນໄປ ແລະ ໃຫ້ມີໂຕອັກສອນກັບຕົວເລກປົນກັນ. ຫ້ອງທີສອງແມ່ນໃຫ້ພິມລະຫັດອັນດຽວກັນເພື່ອຢືນຢັນລະຫັດອີເມວທີ່ໃຊ້. ເມື່ອໃສ່ແລ້ວໃຫ້ກົດທີ່ຄຳວ່າ Next. ໃສ່ເບີໂທລະສັບຂອງທ່ານ. ເບີທີ່ໃສ່ຕ້ອງແມ່ນເບີທີ່ທ່ານກຳລັງໃຊ້ໃນປັດຈຸບັນ. ຫຼັງຈາກໃສ່ເບີໂທລະສັບແລ້ວ, ໃຫ້ເລື່ອນໜ້າຈໍລົງມາຈົນສຸດ ແລ້ວກົດທີ່ຄຳວ່າ Yes, I'm in. ເມື່ອເຫັນໜ້າຕ່າງນີ້ຂຶ້ນມາ, ໃຫ້ເລື່ອນລົງໄປຈົນສຸດ ແລ້ວກົດທີ່ຄຳວ່າ I agree. ກົດທີ່ຄຳວ່າ Next. ໃຫ້ປິດການແບັກອັບ ແລ້ວກົດທີ່ຄຳວ່າ Accept. ເມື່ອທ່ານເຫັນໜ້າຕ່າງນີ້ກໍສະແດງວ່າການສ້າງບັນຊີອີເມວ ແລະ ບັນຊີ Google Play Store ແມ່ນສຳເລັດແລ້ວ ແລະ ທ່ານສາມາດດາວໂຫຼດແອັບພລິເຄຊັນຕ່າງໆໄດ້ເລີຍ.